ບາຍດີທຸກຄົນ, ມື້ນີ້ກໍເປັນມື້ວັນເສົາ ເຮົາກໍມາຍ່າງເລາະກິນຢູ່ແຖວພາກຊັນ ບໍ່ໄດ້ມາດົນແລ້ວ ກໍເລີຍຢາກມາລອງຊີມອາຫານຢູ່ແຖວນີ້ ພັດໆຢູ່ຊັ້ນຕາລ່າງ. ກໍນັດເຈີກັບນ້ອງຮັກທີ່ວ່າຂາຍບ້ານຂາຍຊ່ອງໃຫ້ເນາະ ກໍຮັກແພງກັນ. ຮ້ານຢາຢີ ໂອ້ ນີ້ເດ້ ເປັນຮ້ານຊີມດາກຊີມຈຸ່ມຢູ່ນີ້. ຄົນໜຶ່ງກໍຊິປະມານແສນສອງແສນນີ້ລະ ລອງມາຊີມກັນເບິ່ງເດີ. ກໍເຄີຍມາກິນຢູ່ເທື່ອໜຶ່ງ ແຕ່ດົນແລ້ວ. ມີອາຫານຫຼາຍໆຢ່າງທີ່ໃຫ້ເລືອກ ເປັນບຸບເຟເນາະ. ມີສອງຮ້ານຕິດກັນ. ຮ້ານນັ້ນກໍແຊບຄືກັນ ຮ້ານນັ້ນກໍໄດ້ ຢູ່ພາກຊັນ ຢູ່ຊັ້ນລ່າງ. ເຮົາກໍຊິພາທຸກຄົນທີ່ວ່າຍ່າງເລາະຢູ່ຟູດຄອດຢູ່ຕາລ່າງເນາະ ເປັນອາຫານ ຈະມີຫຼາຍແບບຢູ່ ທັງໄທ ທັງລາວ ທັງຍີ່ປຸ່ນ ເກົາຫຼີ ແຕ່ໃຫ້ລົດຊາດນີ້ບໍ່ຄືກັນຈັກໜ້ອຍພີ່ນ້ອງເອີຍ ແຕ່ກໍຕ້ອງໄດ້ຈຳເປັນໄດ້ກິນ ໄດ້ກິນແຊບໆ ກໍຕ້ອງວ່າແຊບໄວ້ກ່ອນເນາະ ຖ້າສັ່ງຫຍັງລົງໄປ. ອັນນີ້ຈະເປັນຮ້ານຕຳ ເຂົ້າປຽກ ຄົບຊຸດເດີ ຢູ່ຕາລ່າງນີ້ກໍໄດ້. ອັນນີ້ກໍຮ້ານລາບຮ້ານກ້ອຍ ລາຄາກໍບໍ່ແພງ 55 ພັນ 60 70. ນີ້ກໍເຂົ້າມັນໄກ່ ຮ້ານນີ້ໄດ້ຂາຍຢູ່ນີ້ຫັ້ນ ເຂົ້າມັນໄກ່ນະ. ເຮົາຄົນດຽວນະ ມັນກະຫາກິນບໍ່ຍາກ ເລາະກິນນັ້ນກິນນີ້ລະແລ້ວໄປ. ງ່າຍໆ ເຮົາບໍ່ຈຳເປັນທີ່ວ່າ ເຮົາຊິໄປຄຸກ ກິນຫຍັງແລ້ວກະແລ້ວໄປ ໄປໂສດ. ມີຈີນ ເກົາຫຼີ ເດັກກໍມີ. ຕອນນີ້ຄົນຍັງບໍ່ຫຼາຍ ຖ້າຄົນທີ່ວ່າເລີກການ ເຂົາເຈົ້າເລີກການຕອນສວຍ ຂ້າລາຊະການ ເຂົາເຈົ້າຈະມານັ່ງເຕັມ ຈົນບໍ່ມີໂຕະຕັ້ງນັ່ງພຸ້ນແຫຼະພີ່ນ້ອງ. ປາດເຂົ້າປຽກຂອງນີ້ ບ້ານເຮົາເຝີເຮືອເດີ ບໍ່ແມ່ນເຝີເຮືອເດີ. ມີຄົບຊຸດເລີຍ ເຂົ້າປຸ້ນໝໍ້ບິນ. ຢູ່ບ້ານເຮົາກໍສະດວກສະບາຍຫຼາຍ ພວກອາຫານການກິນນີ້ ເລື່ອງເປັນທີ່ວ່າຮ້ານອາຫານເລັກໆນ້ອຍໆນີ້ ບໍ່ອຶດເລີຍ ໃຫ້ຄວາມສະດວກສະບາຍຫຼາຍ. ກິນນຳກັນເນາະ ກິນນຳກັນ. ເປັນຮ້ານຍີ່ປຸ່ນ ເພິ່ນວ່າກິນນຳກັນ. ກ່ອນຊິໄປຊື້ອາຫົງອາຫານ ກໍໄດ້ມາຊື້ຄາດສາກ່ອນ ຊື້ບັດໃຊ້ຈ່າຍອາຫານເນາະ. ເພິ່ນຈະບໍ່ຮັບເງິນສົດ ເພິ່ນຈະຮັບແບບວ່າເປັນຄາດ ແບບເຄຣດິດຄາດຫັ້ນລະ. ຍໄປກາຍມາຢູ່ແຖວນີ້ກະແວະກິນນຳກັນເດີ. ເຮົາກະຊິໄປກິນຊີ້ນດາດຊີ້ນຈຸ່ມພຸ້ນແຫຼະບາດນີ້. ນ້ອງນົງວ່າໄປກິນຊີ້ນດາດຊີ້ນຈຸ່ມລອງເບິ່ງວ່າຊັ້ນ. ເຕີມໄຂມັນອີກແລ້ວ. ຮ້ານນີ້ກະແຊບ ຄົນໜຶ່ງກະປະມານ 210,000 ໂດລາເນາະ. ມາລາຮັດພັດ ມີຫຼາຍໆໃຫ້ເລືອກເລີຍ. ຕາມຮ້ານຄ້າຢູ່ໃນລຸ່ມນີ້ ກະມີຮ້ານເຫຼົ້າ ຮ້ານເບຍ ຮ້ານຍີ່ປຸ່ນເດີ ຫຼາຍໆແບບ. ຢູ່ຊັ້ນເທິງນີ້ຫາກຂາຍຮອດເຫຼົ້າຕ່າງປະເທດ ມີຮອດ XO ຄົບຊຸດເລີຍ ເຫຼົ້າຢູ່ເມການີ້ນະ ຄົບຊຸດ. ນີ້ມາພໍດີ. ໄປໃສ ໄປໃສ? ສະບາຍດີ. ເອົາ ຍ່າງໜີຊ້ຳບາດນີ້ນະ. ຕອນນີ້ກະຍັງເຊົ້າຢູ່ ກະບໍ່ແມ່ນເຊົ້າເດີ ກະປະມານ 11 ໂມງແລ້ວ. ມີຫຼາຍໂຕະໃຫ້ເລືອກ ບໍ່ຮູ້ວ່າຊິນັ່ງໂຕະໃດ ບາດນີ້ມັນຫຼາຍໂຕະເນາະ. ອັນນີ້ແມ່ນນ້ອງນົງທີ່ວ່າຂາຍບ້ານຂາຍເຮືອນຂາຍຄອນໂດຢູ່ນີ້ເດີ. ອັນນີ້ນະ ຈະເປັນບຸບເຟນີ້. ມັນຈະມີດາດ ມີດາດແລ້ວກະມີຈຸ່ມພ້ອມ. ອັນນີ້ກະຊິເປັນເຄື່ອງປຸງເນາະ ມີຮອດແປ້ງນົວ ເກືອ ໝາກນົວ ແຊບຫຼາຍກະໃສ່ຫຼາຍ ແຊບໜ້ອຍກະໃສ່ໜ້ອຍ. ໂອ້ ໝາກເຜັດແດງເຖິງໆ ຄົບຊຸດ ຫຼາຍໆແບບທີ່ໃຫ້ເລືອກ. ຊູຊີນ້ອຍກະມີ ຂອງຂອງຫວານ ຈັດເຕັມທີ່ເລີຍບາດນີ້. ບາດນີ້ເຮົາກະຊິຊອກໂຕະກ່ອນ. ເລືອກໂຕະໄດ້ແລ້ວບາດນີ້. ໄດ້ແລ້ວຫວາ? ໂຕະນີ້ໄດ້ແລ້ວຫວາ? ໂຕະນີ້ໄດ້ແລ້ວຫວາ? ເອົາລຸກຂຶ້ນເດີຈ້າເດີ. ໄປ ໄປເອົາອາຫານໄປເນາະ. ຈັດເລີຍ ຈັດເລີຍ. ມາແມ່. ບໍ່ເອົານະ ເມືອລະເດີ. ເອົາ ນ້ອງສາວວ່າຄັນຊິເອົາລົງອັນນ່າ ຄລິບ ເອົາຄລິບລົງນີ້ວ່າຈ້າງ 10 ລ້ານກີບ ບອກວ່າເອົາ QR ມາເລີຍ ຢ້ານກ້ອງວ່າຊັ້ນ. ເອົາແນວແຊບໆເດີ ແນວແຊບໆເດີ. ອາຍຸດີມາແມ່ຈິງຖ່າຍນະ ລາວເປັນລູກຄ້າ. ເອີ ກໍຕໍ່ໄປ ຈະເປັນລູກຄ້າ VIP ລາວແຫຼະ. ແຈ່ວຫຍັງ ມີຈັກແຈ່ວຫຍັງ? ແຈ່ວ ຢ່າໄປເຜື່ອເລີຍ ເຮັດບໍ່ເປັນເລີຍ. ມີແຕ່ແຈ່ວປະເທດຈີນ. ຫຶ? ແຈ່ວປະເທດລາວບໍ່ມີ. ມີແຕ່ແຈ່ວຈີນວະນີ້. ເອົາ ຈີນກໍຈີນແລ້ວ ມາກິນຂອງຈີນເນາະ. ຂາຍບຸບເຟໃຫ້ເຂົາເຈົ້າອີກໂດນບໍ່? ກິນໄປຫານ້ອງເດີ. ຫ້ວຍ ໄປເອົາເດີ ອຸ້ຍ ສ້າງເປັນ. ໂອ້ ບໍ່ເຫັນດົນແລ້ວກໍຊິໄຫວໄດ້. ເປັນເຮັງເປັນຮ້າຍເນາະ. ໂອ້ ໄກ່ດຳ ໄກ່ດຳ. ຫຼາຍ ເອີ ເອົາໄກ່ດຳນີ້ແຫຼະ. ເປັນໄອດອລແຫຼະ ຈະເປັນໄອດອລ ເປັນໄອດອລ. ເອີ ພີ່ເປັນ FC ເຈົ້າເດ້. ແມ່ນຫວາ? ແມ່ນ. ຂອບໃຈເດີ. ເອົາ ທີ່ເອົາແທ້ແມ່ ໂອ້ຍ ພຸ້ນນະ ຊິ ໂອ້ຍ ຖ່າຍຄົນດຽວ ຖ່າຍຄົນດຽວ. ເອົາລົງ ເອົາອາຫານລົງ. ນີ້ຈັດມາແລ້ວ ໄກ່ດຳ ພີ່ນ້ອງເອີຍ ມີໄກ່ ມີລູກຊີ້ນ ມີຫຼາຍໆອາຫານທີ່ໃຫ້ເລືອກ. ແຈ່ວມາ. ອູ້ ແຈ່ວມັນບໍ່ເປັນຕາໜ້າແຊບບໍ່? ຖ່າຍ ບໍ່ຖ່າຍ. ອໍ ຖ່າຍແລ້ວ. ອໍ ເປັນແຊບ. ອັນນີ້ແຈ່ວສົ້ມ ອັນນັ້ນແຈ່ວພໍດີຫວາ? ຍັງນິດໜ້ອຍ. ເອີ ນ້ອງສາວຈັດໃຫ້ ຍັງມັກໃຫ້ກິນເບິດນີ້ລະ. ແບບຫົວໃຈຂາວ ດຳແຕ່ນອກເດີ ຂ້າງໃນບໍ່ຕ້ອງດຳເດີນ້ອງເດີ. ເນາະ ນ້ອງສາວຄົນງາມ ກິນກົບພຸ້ນເດີ ຜູ້ສາວກໍກິນກົບເດ້ ແມ່ນບໍ່ພີ່ນ້ອງເດ້. ໂອ້ ແຊບເດີເຈົ້າ ແຊບເດີ ກິນກົບ. ໂອ້ ປົກກະຕິວ່າຜູ້ສາວບໍ່ຕ້ອງກິນກົບແມ່ ກິນຢ່າງ ບໍ່ໄດ້ເດີ ໄປໂພດນີ້ນະ ບໍ່ໄດ້ລຸກຂຶ້ນມາ. ໃຫ້ຕູ້ຊອກຜູ້ບ່າວໃຫ້. ເອົາບໍ່ ຄົນດຳຄົນຂາວ ຄົນດຳຕົວະ ຄົນຫຼໍ່ໆຕົວະ ຝ ຣັ່ງ. ນີ້ນ້ອງສາວຄົນງາມເດີ ທີ່ເຮັດວຽກຢູ່ໃນພັກຊັນ ຂາຍຫ້ອງ ຂາຍຕຶກ ຂາຍຫຍັງກໍ ຂາຍຫ້ອງ ຂາຍຕຶກ ຮ້ານຄ້າທົ່ວໄປ ຂາຍເບິດທຸກຢ່າງ ບໍ່ໄດ້ຂາຍຄົນເດີ. ຕໍ່ໄປກໍຊິຂາຍລູກຄ້າທີ່ມາຖ່າຍວິດີໂອນີ້ແຫຼະ. ມີແຟນຫຼືຍັງ? ຍັງບໍ່ມີໜ້ອຍ ຍັງບໍ່ມີແຟນ ຍັງບໍ່ມີໜ້ອຍ ອັນນ່າ ຍັງບໍ່ມີໜ້ອຍ. ເປັນຕາເຊື່ອບໍ່ພີ່ນ້ອງ? ຄືຊິບໍ່ລອດຄົນຈັກເຊັ່ນ ແຕ່ວ່າ ໂອ້ຍ ມັກສ່ຽງເດ້ນີ້ ນ້ອງສາວນີ້ມັກສ່ຽງເດ້ ແຕ່ບໍ່ໂຊໂຕຈັກເທື່ອ. ບູລີ ບູລີເດີ ຍາມກິນບໍ່ໃຫ້ຖ່າຍເດີ ໄໝອ້າຍຕຸ້ຍແທ້ໆ. ໄໝວ່າ 10 ລ້ານໂລດ. ບາງທີເອົາຄົນເຮົາໄປດ່ວນ ຢາກໃຫ້ນ້ອງໄໝໃຫ້ຢູ່ ນ້ອງທັງແຂນ ນ້ອງຢູ່ດີ ນ້ອງຢູ່ດີ ສະບາຍດີເດີ ສ້າງລາຍໄດ້ເວີຍ ລາວສ້າງລາຍໄດ້. ເອີ ເດ້ ຄລິບລາວໄດ້ເງິນ ລາວມາປັນເຮົາແດ່ ເດືອນພັນປາຍໂດລາພຸ້ນນະ. ເອີ ໄດ້ຫຼາຍ ໄດ້ຫຼາຍກວ່າເງິນເດືອນເຮົາອີກ. ມາເດີ ກຳລັງເຂົ້າຕົ້ມຮ້ອນໆ ພີ່ນ້ອງ ເຂົ້າສວຍ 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 ເຮົາບໍ່ເຫັນກິນເຂົ້າຈັກຄົນ. ຈະຖ່າຍອີກນານນະຄັບ ຈະເມືອແລ້ວນະຄັບ. ມື້ນີ້ລຸກຕື່ນໄປລົງກັນບໍ່ຖືກຍາມເລີຍ ຖ່າຍແບບນີ້ນະ. ອ້າວ ຜູ້ສາວຢູ່ພາກຊັນເດີ ຄັບ. ໂອ້ຍ ເວົ້າສາຍດີ ບໍ່ ເຮັດບໍ່ຄືນະ ຈັບໂທລະສັບມາແຍ່ໃສ່ຫູຊື່ໆ. ເພິ່ນຊິຖາມຊື່ໃສ່ ນ້ອງສາວຊື່ຫຍັງ? ບີ ບາບີ ນ້ອງແພວ ນ້ອງແພວ ແພນ ແພນດ້າ. ອັນນີ້ສອງສາວທີ່ໂສດເດີ ໂສດ ຜູ້ໃດສົນໃຈນີ້ ຄອມເມັນມາຖາມໄດ້ເດີ. ແຕ່ບໍ່ກ້າຝາກເດີ. ເອົາ ຫຼັງຈາກທີ່ກິນເຂົ້າແລ້ວ ມາພໍ້ເອົາແທ້ ທີ່ລາວກໍມາຈາກໂຄລັມບັສ ໂອໄຮໂອເນາະ. ເພິ່ນກໍສົນໃຈລົດຈັກ ແລ້ວໂທຫາເຮົາ ແລ້ວພາໄປເບິ່ງລົດຈັກແດ່. ຕອນນີ້ເຮົາກໍມາຢູ່ສີ່ແຍກດົງໂດກ ລ້ຽວຊ້າຍໄປແມ່ນດົງໂດກແລ້ວ ຕົງໄປແລ້ວກໍເມືອພຸ້ນລະ ດອນເມືອງ ບ້ານເກີດພຸ້ນລະ. ນີ້ ອັນນີ້ຈະເປັນສາງລົດໄຖ. ສົນໃຈລົດຄັນໃດ? ເອີ ໃຫຍ່ຢູ່ ເອີ ຕົວນີ້ງາມຢູ່ ຕົວນີ້ ສີເພິ່ນບໍ່ມີ ເພິ່ນຊິເອົາສີມາ. ຕົວນີ້ລະງາມນະ ດຳນີ້ລະ ດຳນີ້ລະ. ໂອ້ຍ ເອີ ຄໍມັນບໍ່ມີກໍໄດ້ເອົາດຳຫັ້ນລະ. ເປັນລາຄາເທົ່າໃດ? ວ່າເປັນເງິນບາດໂລດແລ້ວ. 4,377 ລະ ປະມານ 4,378. ເຈົ້າຂາຍເງິນບາດວ່າເງິນດອນ? ເຮົາຂາຍຢູ່ແມ່ນຂາຍເປັນເງິນກີບ. ເງິນກີບ. ແມ່ນ. ຈັກລ້ານ? ລາຄາເຕັມແມ່ນ 98 ລ້ານ 5 ແສນກີບ. 98 ລ້ານ 98 ລ້ານ. ແລ້ວເຮົາຈະມາຕີເອົາ ໂປຣໂມດມັນມີຫຍັງ? ໄດ້ 98 ລ້ານກີບ. ມີໂທລິງອີກ ມີບໍ່ ວິບາກຈີນ. ໂອ້ ວິບາກຈີນ ຕົວນີ້ນະ. ເອົາ ມື້ແລງ ເຮົາຊິອອກຕຽມຕົວໄປປ່ຽນຢາງໄວ້ ກໍທີ່ສະເປົ້ານີ້ ເຮົາຊິອອກໄປເດີນທາງໄປເປັນຂະບວນເລີຍ ຕຽມໄປຜູ້ຄົນເພື່ອບໍລິຈາກ ເພື່ອໃຫ້ນັກຮຽນນັກສຶກສາຢູ່ແຖວພູຄູນ ແລ້ວເຮົາກໍຊິນອນຄືນໜຶ່ງຢູ່ແຖວນັ້ນແຫຼະ. ບາດນີ້ເອົາແອເພິ່ນກໍວ່າ ຖ້າວ່າໄດ້ລົດຈັກຮຽບຮ້ອຍແລ້ວ ເພິ່ນກໍຊິໄປນຳ ບາດນີ້ນະ ເຂົ້າສະມາຄົມ. ອ້າຍຢາກຈະຜ່ອນ ຮະ? ອ້າຍຢາກຈະຜ່ອນຫຼືວ່າຊື້ສົດ? ການຮັບຜ່ອນ ຮັບຜ່ອນນັ້ນເປັນໄງ? ຕົວນີ້ຜ່ອນເນາະ ຄັນວ່າເປັນລຸ້ນນັ້ນແມ່ນເລີ່ມຕົ້ນວາງດາວ 10 ເປີເຊັນ. 10 ເປີເຊັນ 4 ລ້ານເທົ່ານັ້ນ. ບໍ່ຜ່ອນແລ້ວ ຄັນຜ່ອນແມ່ນບໍ່ຜ່ອນ. ນີ້ເທົ່າໃດເຮົາກໍຈ່າຍເທົ່ານັ້ນ ເພາະວ່າຜ່ອນແຮ່ງເສຍປຽບ. ຄືອາດຈ່າຍເຄິ່ງເລີຍ. ເຄິ່ງຄືເກົ່າ. ເຄິ່ງຄືເກົ່າ. ເຂົາເຈົ້າໄລ່ລວບລວມມາບາດດຽວໂລດ ແລ້ວເຈົ້າຊິຈ່າຍ 90 ເປີເຊັນກໍຄືກັນ ຂີ້ດອກຍັງໜັກຄືເກົ່າ. ເພາະວ່າເຮົາຖືກມາແລ້ວ ເພາະວ່າຕ້ອງໄດ້ເອົາຍອດທີ່ ເພາະວ່າເຮົາຖືກມາແລ້ວ ເພາະເຮົາກໍຊື້ລົດຣີໂວ ຣີໂວ 41,000 ເຮົາດາວເຄິ່ງໜຶ່ງ ຈ່າຍ 5 ເດືອນ ເດືອນລະ 790. ຕອນນີ້ຂ້ອຍຍັງເສຍຂີ້ດອກ 14,000 ພຸ້ນ ມັນໄລ່ລວບລວມມາເບິດແລ້ວ. ອັນນີ້ເປັນບົດຮຽນມາແລ້ວ ມີເງິນແລ້ວຈັ່ງໄປຊື້ ບໍ່ດາວ ບໍ່ດາວ. ແຕ່ວ່າເພິ່ນກໍມັກຢູ່ແນວນີ້ ແຕ່ວ່າລາຄານີ້ບໍ່ງາມປານໃດ. ແຕ່ວ່າມັກສີໝາກຄໍ້ ແຕ່ວ່າສີດຳນີ້ກໍງາມແລ້ວ ສີດຳ. ເມື່ອກີ້ນີ້ເຮົາກະຢູ່ສີ່ແຍກດົງໂດກ ຮ້ານນັ້ນບໍ່ຖືກໃຈ ສີລົດບໍ່ຖືກໃຈ ກະມາຮ້ານທີສອງຢູ່ສີ່ແຍກທາດຫຼວງ ທາງໄປໂນນຄໍ້. ກ່ອນເຮົາຊິຊື້ຫຍັງຕັດສິນໃຈ ເຮົາກໍຈະເອົາຕາມໃຈເຮົາກ່ອນເນາະ ບໍ່ໄດ້ຕາມໃຈອັນນ່າເຈົ້າຂອງຂາຍ ຕາມໃຈຄົນຊື້. ສຳລັບຮ້ານນີ້ ໂອ້ ມີແຕ່ລົດງາມໆ ບັດນີ້. ເພິ່ນກໍເອົາແອນີ້ ເພິ່ນກໍເຄີຍຂີ່ຢູ່ຊັອບເປີຢູ່ເມກາເນາະ ເພິ່ນມັກຫຼາຍ. ເມຍຫ້າມຢູ່ ແຕ່ກໍຫ້າມບໍ່ໄດ້ ຄວາມມັກ. ເອົາ ຫຼັງຈາກທີ່ວ່າເຮົາກໍໄປເລາະເບິ່ງຮອດສາມຮ້ານສີ່ຮ້ານແລ້ວເນາະ ຢາກໄດ້ລົດຈັກ ເອົາແອເປັນອ້າຍຂອງນ້ອງເຂີຍ ເພິ່ນກໍມາຈາກລັດ ອັນນ່າ ໂອໄຮໂອ ໂຄລັມບັສເນາະ ກະເປັນຄົນຣີທາຍເມັນມາຢູ່ລາວ. ບາດນີ້ເຫັນໝູ່ຂີ່ລົດຈັກ ເພິ່ນກໍຂີ່ລົດຈັກຢູ່ພຸ້ນ 10-20 ປີແລ້ວ ຂີ່ຊັອບເປີຢູ່ພຸ້ນ. ບາດນີ້ກໍຊິມາເອົາລົດຈີນວ່າຊັ້ນ ພໍໄດ້ຂີ່ ຖືກໃຈຢູ່ ແຕ່ສີຖືກໃຈແລ້ວ ບາດນີ້ລາຄາຍັງບໍ່ຖືກໃຈຄັກ ຍັງຜິດກັນລາຄາປະມານລ້ານສອງລ້ານນີ້ແຫຼະ ແຕ່ມື້ອື່ນກໍຊິຕັດສິນໃຈເອົາລົດວ່າຊັ້ນ ແລ້ວກໍມາເຕີມພະລັງສາກ່ອນ. ຕອນນີ້ເຮົາກໍມາຢືນຢູ່ຕໍ່ໜ້າລາວພລາຊາ ຮ້ານພີຊາຄຳພານີເນາະ ຫຼືວ່າຢູ່ທາງຂ້າງຫໍຄຳນີ້ແຫຼະ. ນີ້ຫໍຄຳ ຖ່າຍຄລິບໃຫ້ພີ່ນ້ອງເບິ່ງ ນີ້ຫໍຄຳ. ຮ້ອນ ມື້ແດດມື້ຝົນ. ທາງຂ້າງນີ້ກໍເປັນຮ້ານວິນເຊັນ ນີ້ ຮ້ານໄອສະຄຣີມວ່າຊັ້ນ. ນີ້ ສະບາຍດີ ເອົາແອ ມາຈາກລັດໃດກໍ? ຮະ? ມາຈາກລັດໃດກໍ? ຢູ່ໄອໂອວາ. ຢູ່ໄອໂອວາ ເມືອງໃດ? ທີ່ໄທແຫຼະ ຢູ່ໄອໂອວາ ຢູ່ຊີຊິຕີ. ແລ້ວຣີທາຍວຽກງານໄທເຊິນ 37 ປີ ແລ້ວໄປຢູ່ນຳລູກສາວຢູ່ຟລໍຣິດາໄດ້ 4 ເດືອນ. ບັດນີ້ ແລ້ວກໍ ຕັດສິນໃຈຊິມາຢູ່ລາວຫວາ? ແລ້ວອາໂລນລັບ ໄປຢູ່ເມກາໄດ້ຈັກປີແລ້ວ? 41 41 ປີເນາະ. ເຮັດການໄດ້ 37 ແລ້ວຢູ່ໄທເຊິນ. ຕອນນີ້ ງານປານຊີ້ນຢູ່ໄທເຊິນ ຢູ່ໄອໂອວາ ເນບຣາສກາ ໄອໂອວາ. ອັນນີ້ຣີທາຍ ຣີທາຍແລ້ວຍ້າຍ ຊິມາຢູ່ພີ້ເລີຍບໍ ຫຼືວ່າຈັ່ງໃດ? ແຜນການທີ່ມາຊວນກັນແລ້ວນັ້ນແຫຼະ. ຄັນຜູ້ຄ້ຳບໍ່ຮ້ອງກັບ ເອົາຊິດເດ ຊິຕິເຊັນເນາະ. ຜູ້ໃດຊິຕິເຊັນ ນະໂຍບາຍລັດ ພາກລັດເພິ່ນນະໂຍບາຍໃຫ້ດີ ຜູ້ເຖົ້າ 65 ປີ ເຄີຍຢູ່ລາວເດ້ ເພິ່ນກໍມີເງິນນັ້ນນະ ວີຊາ 2 ປີອາດຈະໄດ້. ສະບາຍ ກໍມີເງື່ອນໄຂ ເພາະວ່າເງື່ອນໄຂເຂົາມີ ໜຶ່ງ 65 ປີຂຶ້ນເມືອ ເພິ່ນເປີດຕ້ອນຮັບເອົາ ສອງ ເຄີຍຢູ່ລາວ ຄັນວ່າເກີດຢູ່ລາວຫັ້ນລະ 65 ປີຕ້ອງ ສ່ວນຫຼາຍມັນເກີດຢູ່ລາວໝົດແລ້ວເນາະ. ແມ່ນແຫຼະ. ເພິ່ນມີເງື່ອນໄຂ ໂຕທີສາມ ອັນໜຶ່ງ ຍາດຕິພີ່ນ້ອງຝັ່ງໜຶ່ງຮັບປະກັນ. ໄດ້ໂລດ. ສະບາຍແລ້ວເນາະ ອ້າຍ ພີ່ໆນ້ອງໆກໍຢູ່ເມືອງລາວຍັງຫຼາຍຢູ່ເນາະ. ຫຼາຍທັງຄອບຄົວ ທັງປ້າແດ່ກໍມີຫ້າຫົກຄອບຄົວ ທັງຕົວເອງກໍມີສາມສີ່ຄອບຄົວ ລູກເຕັມບ້ານຫຼານເຕັມເມືອງແລ້ວ. ແມ່ນວ່າຕັ້ງເປັນວຽງຈັນເປັນໄດ້ເຄິ່ງບ້ານ. ມາຢູ່ເມືອງລາວນີ້ໄດ້ດົນປານໃດ? ມາຄັ້ງແລກບໍ່? ຄືມາຫຼາຍເທື່ອແລ້ວ? ມານີ້ ເທື່ອທຳອິດ 41 ປີແລ້ວ. ບໍ່ເຄີຍມາຈັກເທື່ອ? ບໍ່ເຄີຍ 41 ກັບ 8 ເດືອນ. ຢູ່ແຕ່ສະໄໝເປັນບ່າວ? ເນາະ ອາຍຸ 30 ປີນີ້ຈາກບ້ານ. ອໍ 35. ເພິ່ນກໍມາໃຊ້ຊີວິດຢູ່ເມືອງລາວເຮົານີ້ແຫຼະ. ເພິ່ນກໍເຄີຍຂີ່ລົດຈັກຢູ່ພຸ້ນ ແຕ່ວ່າປະບໍ່ໄດ້. ມື້ນີ້ກໍພາກັນໄປເລາະເບິ່ງລົດຈັກສາມຮ້ານສີ່ຮ້ານ ກໍວ່າຖືກໃຈແລ້ວ ລາຄາຍັງບໍ່ຖືກໃຈເທື່ອ. ມື້ອື່ນອາດຈະໄດ້ລະ. ມື້ອື່ນນີ້ເພິ່ນ ມື້ແລງນີ້ເພິ່ນຊິຕັດສິນໃຈລະ ວ່າຊິເອົາລົດ ເພາະວ່າໄປທ່ຽວນຳກັນມື້ວັນເສົານີ້ ເພາະວ່າມັນ ພວກຢູ່ໃນກຸ່ມລົດຈັກວຽງຈັນເອັນດູໂຣນີ້ ເຂົາເຈົ້າມີແຜນການຊິໄປບໍລິຈາກເຄື່ອງຢູ່ແຖວໂພຄູນ ນອນຄືນໜຶ່ງເນາະ. ນອນຄືນ. ກໍເລີຍຊິມື້ອື່ນໄປເອົາລົດຈັກ ແລ້ວກໍຊິໄປແນະນຳໃຫ້ຄົນທີ່ວ່າຢູ່ໃນກຸ່ມຮູ້ຈັກກັນ ຮັກແພງກັນ ໄປນຳກັນເນາະ. ເພິ່ນປະບໍ່ໄດ້ ເພິ່ນເຄີຍຂີ່ມາແຕ່ໃດແລ້ວ? ຂີ່ລົດຈັກນີ້ມາດົນແລ້ວວ່າຢູ່ເມການີ້? ວ່າໄດ້ປີ 13 2013 ຫວາ? 12 12 13 ກໍ 10 ກວ່າປີເນາະ. 12 13 ປີແລ້ວ. ອັນນີ້ກໍເປັນກິລາຂອງສ່ວນຕົວຂອງໃຜມັນເນາະ ມັກໃຜຊອບມັນ ອັນນີ້ນະ. ນີ້ເພິ່ນກໍພາມາເຕີມພະລັງ ພິຊຊາ ນີ້ເດ້. ອໍ ພິຊຊາລາວ ມາເດີພີ່ນ້ອງ ມາກິນນຳກັນເດີ ພິຊຊາລາວນະ. ຮາວາຍ ຮາວາຍ ພາຍນາໂປ. ເອົາ ຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ຂອບໃຈທີ່ຕິດຕາມ. ເອົາ ພໍ້ກັນຄລິບໜ້າ. ບາຍບາຍ.